ສາຍນ້ຳມາວພູມໃຈສະເໜີສັດທາອັນແຮງກ້າຈາກຫ້ວຍທ່ຽວ FC. ຫ້ວຍທ່ຽວ FC ເຊິ່ງເປັນກຸ່ມນ້ອຍໆໃນການສັງສັນເຕະບານສາມັກຄີໃນໝູ່ເພື່ອນ ແລະ ອ້າຍນ້ອງທີ່ຮັກໃນກິລາບານເຕະ ໄດ້ມີຈິດໃຈໃສ່ສັດທາອັນແຮງກ້າ ແລະ ລະດົມສະມາຊິກພາຍໃນກຸ່ມ ອອກເຫື່ອແຮງ ແລະ ຈະຕຸປັດໄຈຜູ້ລະເລັກລະນ້ອຍ ແລະ ແຜ່ໄປຍັງສັດທາຜູ້ອື່ນໆຕາມກຳລັງສັດທາຂອງຕົນ ເຂົ້າມາມີສ່ວນຮ່ວມໃນການເທເດີ່ນວັດ ວັດປ່າສີສຸພັນໄຊຍາລາມ ບ້ານທ່ຽວ ເມືອງໄຊ ແຂວງອຸດົມໄຊ ໂດຍໄດ້ເບິ່ງເຫັນບັນຫາໃນຊ່ວງຍາມຝົນ ຄູບາອາຈານ ແລະ ອ້າຍຈົວທີ່ສັນຈອນໄປມາມີຄວາມຫຍຸ້ງຍາກລຳບາກ ພ້ອມທັງຊາວບ້ານທີ່ໄດ້ເຂົ້າມາທຳບຸນໃສ່ບາດຈາດນ້ຳໃນຊ່ວງລະດູຝົນເຂົ້າພັນສາ ເຊິ່ງມີຄວາມຫຍຸ້ງຍາກລຳບາກຫຼາຍ ແລະ ມື່ນພະລາດລົ້ມ. ດັ່ງນັ້ນ ທ່ານສົມຈິດຈຶ່ງໄດ້ລະດົມສະມາຊິກ ແລະ ສັດທາອື່ນໆເຂົ້າມາມີສ່ວນຮ່ວມໃນການເທເດີ່ນວັດ ທັງຮ່າງກາຍ, ປັດໄຈ ແລະ ອຸປະກອນອື່ນໆ. ບ້ານໃກ້ເຮືອນຄຽງພາຍໃນປະເທດ ແລະ ຕ່າງປະເທດ ເຂົ້າມາມີສ່ວນຮ່ວມໃນການເທເດີ່ນວັດ. ເປັນແນວໃດ ເຮົາໄປສຳພາດທ່ານສົມຈິດກັນເລີຍເນາະ. ສະບາຍດີ, ຂ້າພະເຈົ້າຊື່ພິດເນາະ. ມື້ນີ້ເຮົາຢູ່ທີ່ວັດບ້ານທ່ຽວ ເມືອງໄຊ ແຂວງອຸດົມໄຊເນາະ. ມື້ນີ້ເຮົາມາເທພື້ນວັດ ຫຼືວ່າສ້າງສາວັດເຮົາເນາະ. ມື້ນີ້ນີ້ ດຽວເຮົາຊິພາໄປສຳພາດຫົວໜ້າທີມ ຫຼືວ່າຜູ້ລິເລີ່ມຊິເທພື້ນວັດນີ້ເນາະ. ໄດ້ນຳມາກັນເລີຍ. ມື້ນີ້ເນາະ ເຮົາເຫັນແລ້ວເນາະ. ສະບາຍດີອ້າຍ. ສະບາຍດີ. ເຈົ້າ ສະບາຍດີ. ຊື່ວ່າຈັ່ງໃດອ້າຍ? ຊື່ວ່າສົມຈິດ. ນາມສະກຸນເອົາບໍ່? ແລ້ວແຕ່ອ້າຍ. ຊື່ສົມຈິດ ສິລິປັນຍາເນາະ. ຖືວ່າເປັນຜູ້ຊີ້ນຳລິເລີ່ມການກໍ່ສ້າງ ຫຼືວ່າປັບປຸງພື້ນຖານໂຄງລ່າງ ໂດຍຫຼັກໆກໍເປັນບ່ອນທີ່ວ່າທຳບຸນນີ້ແຫຼະເນາະ. ກໍຖືວ່າເຮົາກໍໄດ້ລະດົມທຶນ ລະດົມແຮງຈາກຫຼາຍພາກສ່ວນທີ່ວ່າມີໃຈບຸນເນາະ. ກໍຖືວ່າດຽວນີ້ກໍໄດ້ໜ້ອຍໜຶ່ງແລ້ວເນາະ, ໄດ້ປະມານ 10 ປາຍ 20 ແມັດກາເຣເນາະ, ແຕ່ວ່າກໍຊິສູ້ຊົນໃຫ້ມັນໄດ້ຂຶ້ນຕື່ມເນາະ. ແລ້ວຈຸດລິເລີ່ມ ຫຼືວ່າແຮງຈູງໃຈນີ້ໄດ້ມາຈາກໃສ? ໂຕນີ້ກໍຖືວ່າໂດຍຫຼັກໆກໍມາເບິ່ງການປັບປຸງນີ້ແຫຼະເນາະ, ໂດຍທີ່ວ່າເຮົາເຫັນບາງເທື່ອກໍມັນເປັນສິ່ງທີ່ວ່າບໍ່ສະດວກ ໂດຍສະເພາະກໍຍາມເວລາຝົນຕົກເນາະ, ມັນຈະເປັນເຂດທີ່ວ່າລົມແດ່ ບໍ່ສະດວກໃນການໄປການມາ, ແລ້ວກໍເລີຍໄດ້ລະດົມທຶນຈາກຫຼາຍໜ່ວຍງານເນາະ ມາເລີ່ມກໍ່ສ້າງເນາະ. ເຈົ້າ ແລ້ວອະນາຄົດຂ້າງໜ້າເດ ເຮົາຊິມີແຜນປັບປຸງພື້ນຖານໂຄງລ່າງບ້ານເຮົາ ຫຼືວ່າວັດຈັ່ງໃດຕື່ມອີກ? ທີ່ຈິງແລ້ວນີ້ກໍຢາກປັບປຸງຫຼາຍໆອັນເນາະ, ແຕ່ວ່າກໍເບິ່ງຕາມງົບປະມານທີ່ວ່າໄດ້ແຜ່ຈາກບັນດາຈິດໃຈສັດທາທັງຫຼາຍເນາະ, ໄດ້ຫຼາຍກໍເຮັດຫຼາຍ ໄດ້ໜ້ອຍກໍເຮັດໜ້ອຍໄປຫັ້ນແຫຼະເນາະ. ໂດຍສະເພາະກໍຊິປັບປຸງເທເດີ່ນນີ້ແຫຼະ ເອົາໃຫ້ມັນໄດ້ຫຼາຍທີ່ສຸດເນາະ, ແລ້ວກໍຢາກທີ່ເຮັດອີກກໍຄືປັບປຸງຫົນທາງເນາະ, ຫົນທາງໄປມາອີກ, ໂດຍສະເພາະກໍຢາກເຮັດໃຫ້ມັນດີໆຫັ້ນແຫຼະເນາະ ເພື່ອສະດວກໃນການໄປມາ ການມາທຳບຸນ ການມາເຮັດບຸນຢູ່ວັດເນາະ. ເຈົ້າ ເຈົ້າ ເອົາ ມີແຕ່ສ່ຳນັ້ນ ຂໍຂອບໃຈຫຼາຍ. ຂອບໃຈຫຼາຍໆ. ເອົາ ບັດນີ້ເຮົາມາພາເບິ່ງແຮງງານເຮົາ ກຳລັງສົມຈິດສົມໃຈ ຫຼືວ່າໃສ່ເຫື່ອໃສ່ແຮງເຂົາເນາະ ໃນການເຮັດວຽກນະ, ມາເບິ່ງກັນເລີຍຈ້ະ. ຈະເລີນພອນ ຕົນຍາດໂຍມພຸດທະບໍລິສັດທັງຫຼາຍ. ອາດຕະມາພາບໃນນາມເຈົ້າທິການວັດປ່າສີສຸພັນນະ ບ້ານທ່ຽວ ເມືອງໄຊ ແຂວງອຸດົມໄຊ ໂປໂມທະນາທານນຳທີມງານ FC ຫ້ວຍທ່ຽວເນາະ ພ້ອມດ້ວຍໝູ່ເພື່ອນໝົດທຸກຄົນ. ມື້ນີ້ອາດຕະມາພາບດີໃຈທີ່ໄດ້ມີທີມງານ FC ບ້ານທ່ຽວເນາະ ໝູ່ເພື່ອນຢູ່ໃກ້ຢູ່ໄກ ໄດ້ອອກຈະຕຸປັດໄຈ ໄດ້ມາເທເດີ່ນວັດເນາະ ທີ່ຫຼັງອາດຕະມາພາບເນາະ. ອັນນີ້ຄືພໍ່ອອກສົມຈິດ ອັນນີ້ຄືອາຈານດອນ ເປັນຫົວໜ້າທີມງານ FC ຫ້ວຍທ່ຽວ ໄດ້ພາໝູ່ເພື່ອນເນາະ ໝູ່ເພື່ອນຢູ່ໃກ້ຢູ່ໄກ ໄດ້ອອກຈະຕຸປັດໄຈ ໂຍມຜູ້ໃດຢູ່ໃກ້ຢູ່ໄກເນາະ ຕ່າງປະເທດ ສາມາດມີຈິດໃຈໃສ່ສັດທາ ສາມາດອຸປະໂມທະນາທານໄດ້ເນາະ ທີ່ອາດຕະມາພາບ ຫຼືວ່າພໍ່ອອກສົມຈິດເພິ່ນເປັນທີມງານ ກໍຈະໄດ້ມາຊ່ອຍກັນພັດທະນາເນາະ ປູເດີ່ນໃໝ່ ເພາະວ່າຕອນນີ້ຂາດປັດໄຈ ອອກຕົນຍາດໂຍມ ຜູ້ໃດມີສັດທາ ສາມາດ ບໍ່ວ່າຈະເປັນຫີນກໍໄດ້ເນາະ ເປັນແຮ່ກໍໄດ້ ຖ້າບໍ່ແມ່ນປັດໄຈ ສາມາດຕິດຕໍ່ມາຫາອາດຕະມາ ຫຼືວ່າພໍ່ອອກສົມຈິດເພິ່ນ ປະສານງານກັນ ເພາະວ່າຕອນນີ້ວັດບ້ານທ່ຽວກໍບໍ່ມີສັດທາເນາະ ຂາດສັດທາ ຖ້າອອກຕົນຍາດໂຍມຜູ້ໃດມີສັດທາກໍຂໍແຜ່ຈະຕຸປັດໄຈເນາະ ແລ້ວແຕ່ສັດທາເດີ ຜູ້ມີໜ້ອຍກໍບໍລິຈາກໜ້ອຍ ຜູ້ມີຫຼາຍບໍລິຈາກຫຼາຍ ແລ້ວແຕ່ສັດທາ ກໍຂໍອຸປະໂມທະນາທານນຳທີມງານເນາະ ພ້ອມດ້ວຍໝູ່ເພື່ອນທຸກຄົນ ທີ່ໄດ້ບໍລິຈາກຊັບປັດໄຈ ໄດ້ມາຊ່ວຍເຫື່ອແຮງເນາະ ໝົດທຸກຄົນມື້ນີ້ ກໍຂໍອຸປະໂມທະນາທານນຳ ສາທຸ ຂໍໃຫ້ບຸນກຸສົນທີ່ທຸກທ່ານທຸກຄົນໄດ້ມາຊ່ວຍກັນ ຂໍໃຫ້ບຸນຄ້ຳນຳສູ່ ໃຫ້ຈະເລີນກ້າວໜ້າ ສຸກກາຍສະບາຍໃຈ ໝົດທຸກທ່ານທຸກຄົນດ້ວຍເທີ້ນ ອະນຸໂມທະນາສາທຸ ຈະເລີນພອນ.